ນຄລິບນີ້ຈະພາໄປເບິ່ງເລກທີ່ກະເປົາ BEP20 ຢູ່ໃນ XR Trade ເນາະ. ຖ້າຫາກວ່າເຮົາຢາກໂອນຫຼຽນມາແຕ່ພາຍນອກ ເຮົາຈະໄປເອົາເລກທີ່ກະເປົາຢູ່ໃສ ເພື່ອໄປວາງໃສ່ ແລ້ວກໍໂອນຫຼຽນເຂົ້າມາເນາະ. ກ່ອນອື່ນໃຫ້ທຸກຄົນເຂົ້າສູ່ລະບົບ XR Trade ແບບນີ້ເນາະ. ເຂົ້າມາສູ່ໜ້ານີ້ລຽບຮ້ອຍເນາະ. ຫຼັງຈາກນັ້ນແນມໄປທາງຊ້າຍມືເນາະ ຈະເຫັນສາມຂີດ. ແນມໄປທາງຊ້າຍມືຈະເຫັນສາມຂີດ. ຫຼັງຈາກນັ້ນໃຫ້ທຸກຄົນກົດເຂົ້າໄປ ແລ້ວມາກົດໃສ່ບ່ອນກະເປົາບ່ອນນີ້. ແລ້ວຈະເດ້ງມາໜ້ານີ້ ໃຫ້ກົດໃສ່ບ່ອນເຕີມເງິນບ່ອນນີ້. ກົດໃສ່ບ່ອນເຕີມເງິນບ່ອນນີ້ ແລ້ວເພິ່ນຈະເດ້ງມາໜ້ານີ້ ເດ້ງມາໜ້ານີ້. ID ໂຕນີ້ແມ່ນໂອນສຳລັບພາຍໃນເນາະ ໂອນສຳລັບພາຍໃນ. ຖ້າວ່າໃຜຈະເຕີມພາຍໃນ ເອົາຢູ່ບ່ອນນີ້ເນາະ. ຖ້າວ່າໃຜຈະເຕີມມາແຕ່ພາຍນອກ ແມ່ນມາເອົາເລກລະຫັດຢູ່ບ່ອນເຄືອຂ່າຍຄຣິບໂຕນີ້ເລີຍເດີເນາະ. ເອົາຢູ່ບ່ອນເຄືອຂ່າຍຄຣິບໂຕບ່ອນນີ້ ກົດເຂົ້າໄປໄດ້ເລີຍ. ຫຼັງຈາກທີ່ກົດເຂົ້າໄປແລ້ວ ເພິ່ນຈະເດ້ງມາໜ້ານີ້ເນາະ ຈະມີ QR ແລ້ວກະເລກລະຫັດເນາະ. ໃຜຈະແຄປເອົາ QR ກໍໄດ້ ຫຼືວ່າມາຄັດລອກເອົາເລກລະຫັດໂຕນີ້ ຈື່ເອົາເລກລະຫັດໂຕນີ້ ຄົງຈະບໍ່ຈື່ດອກເນາະ. ແນະນຳໃຫ້ຄັດລອກເອົາ ແລ້ວກໍໄປວາງໃສ່ດີກ່ອນເນາະ. ກົດຄັດລອກບ່ອນນີ້ ກົດຄັດລອກປຶບ ຫຼັງຈາກນັ້ນກໍເອົາໄປວາງໃສ່ບ່ອນທີ່ເຮົາຈະໂອນມາເລີຍເນາະ. ໂຕນີ້ແມ່ນວິທີການເບິ່ງເລກທີ່ກະເປົາ BEP20 ຫາກວ່າເຮົາຈະໂອນມາແຕ່ພາຍນອກເຂົ້າສູ່ XR Trade ເນາະ. ສຳລັບຄລິບນີ້ກໍຈະມີປະມານນີ້ເນາະ.